ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ຂ້າພະເຈົ້າມີຄລິບອັນມາເຕືອນພີ່ນ້ອງ FC ທຸກໆຄົນເນາະ ຜູ້ໃດເຂົ້າມາເບິ່ງໃນຊ່ອງຄຳພູ ອ່ອນມະນີວົງ ກະມາເບິ່ງນຳກັນເດີພີ່ນ້ອງ. ອັນນີ້ຄືຂ້າພະເຈົ້າໃຫ້ພີ່ໃຫ້ນ້ອງເຫັນວ່າ ອັນຄຳພູ ອ່ອນມະນີວົງ ມີຄລິບມາຝາກພີ່ຝາກນ້ອງ ແລ້ວກໍມາເຕືອນພີ່ນ້ອງວ່າ ບໍ່ໃຫ້ເອົາເຊືອກປລາສຕິກຜູກຕົ້ນໄມ້ມ້ຽນຫັ້ນນະ ຕົ້ນຫຍັງກະຢ່າເນາະພີ່ນ້ອງເນາະ ຕົ້ນກ້ວຍ ຕົ້ນມ່ວງ ຕົ້ນຫຍັງກະຢ່າ ທີ່ຕົ້ນໄມ້ທີ່ມີຊີວິດແລ້ວຫັ້ນນະ ຄືຜູກໄວ້ແຕ່ຍັງນ້ອຍໆ ເວລາຕົ້ນໄມ້ຂະຫຍາຍໂຕລະ ເຊືອກມັນກໍບໍ່ໄດ້ຂາດເດ້ພີ່ນ້ອງ ມັນກໍຮັດກົກໄມ້ອັນອອກໄປເລື້ອຍໆເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນພາບບັນຍາກາດອ້ອມຮອບໄປນຳກັນເນາະ ຄວາມຮ້າຍແຮງຂອງເຊືອກປລາສຕິກວ່າຊະ ທີ່ມັນບໍ່ໄດ້ຂະຫຍາຍໂຕອອກຕາມຕົ້ນໄມ້ເດ້ພີ່ນ້ອງ ແຕ່ວ່າຕົ້ນໄມ້ມັນຂະຫຍາຍໂຕຢູ່ ແຕ່ວ່າເຊືອກມັນກໍຮັດມ້ຽນ ເຮັດໃຫ້ຕົ້ນໄມ້ຂະຫຍາຍໂຕຍາກ ຫຼືວ່າຕົ້ນໄມ້ຕິດເຊື້ອພະຍາດເນາະພີ່ນ້ອງເນາະ ເຮັດໃຫ້ການຈະເລີນເຕີບໂຕຂອງຕົ້ນໄມ້ຍາກເນາະພີ່ນ້ອງເນາະ. ອັນນີ້ຄືໃຫ້ພີ່ໃຫ້ນ້ອງເຫັນພາບບັນຍາກາດຄວາມຮ້າຍແຮງເນາະພີ່ນ້ອງເນາະ ຂອງເຊືອກປລາສຕິກ ແຕ່ວ່າເຊືອກຫຍັງກະຢ່າພີ່ນ້ອງ ເຊືອກຢາງ ເຊືອກຫຍັງກະຢ່ານະ ຫຼືວ່າລວດຫຍັງກະຢ່າ ອັນບໍ່ໃຫ້ພີ່ໃຫ້ນ້ອງ ຫຼືວ່າລູກຫຼານຜູກມ້ຽນ ອັນກໍບອກລູກບອກຫຼານເດີພີ່ນ້ອງ ຄ່ອຍຫ້າມໄປນຳກັນເນາະ. ອັນຖ້າວ່າເຫັນລວດ ຫຼືວ່າຜູກໃນຕົ້ນໄມ້ໄວ້ບໍ່ ຫຼືວ່າເຊືອກປລາສຕິກຕ່າງໆຫັ້ນນະ ເພິ່ນຜູກມ້ຽນ ກໍພໍຕັດອອກກໍຕັດເດີພີ່ນ້ອງ ໃຫ້ຕົ້ນໄມ້ຈະເລີນເຕີບໂຕເຕັມທີ່ເນາະພີ່ນ້ອງເນາະ ເພື່ອໃຫ້ມັນໄດ້ຜົນຜະລິດຢ່າງເຕັມແບບນະພີ່ນ້ອງ ຢ່າງສົມບູນແບບມັນເນາະພີ່ນ້ອງເນາະ. ອັນນີ້ເອົາຄລິບມາຝາກພີ່ຝາກນ້ອງ ແລ້ວກໍເຕືອນພີ່ເຕືອນນ້ອງໄວ້ເນາະພີ່ນ້ອງເນາະ ຄວາມຮ້າຍແຮງຂອງເຊືອກປລາສຕິກເຮົາ. ອັນນີ້ຄືເຊືອກເດີພີ່ນ້ອງເດີ ເພິ່ນຜູກມ້ຽນຫຼາຍໆເດືອນແລ້ວ ຫຼືວ່າເປັນປີແລ້ວ ເຊືອກມັນກໍບໍ່ໄດ້ຂາດເດ້ພີ່ນ້ອງ ແຕ່ວ່າຕົ້ນໄມ້ກໍ ມັນກໍຂະຫຍາຍໂຕອອກ ແຕ່ວ່າເຊືອກມັນກໍຮັດມ້ຽນເນາະພີ່ນ້ອງເນາະ. ໃຫ້ພີ່ນ້ອງເຫັນພາບບັນຍາກາດອັນຮ້າຍແຮງໄປນຳກັນ. ເອົາ ຂໍຂອບໃຈເດີພີ່ນ້ອງ ຕິດຕາມຄລິບຂອງພູອ່ອນມະນີວົງ ກໍຂໍຂອບໃຈຫຼາຍໆ. ເອົາ ເຕືອນໄພໄປນຳກັນເດີພີ່ນ້ອງເດີ ຄວາມຮ້າຍແຮງຂອງເຊືອກປລາສຕິກເຮົາ. ເອົາ ຂໍຂອບໃຈ.